ສະບາຍດີ, ມື້ນີ້ຂ້າພະເຈົ້າຈະມາອະທິບາຍການໂອນເງິນຈາກລະບົບ BCL One ໄປຫາລະບົບ WePay Dollar ຫຼືວ່າ WeTop Online ເນາະ. ເນື່ອງຈາກວ່າສະມາຊິກທີ່ເຂົ້າມາໃໝ່ຫັ້ນນະ ຍັງບໍ່ທັນເຂົ້າໃຈ ແລ້ວກະຍັງບໍ່ຮູ້ວິທີໂອນເງິນເຂົ້າລະບົບເນາະ, ດັ່ງນັ້ນມັນຈະມີບັນຫາໃນການສັ່ງຊື້ພອຍ. ເຊິ່ງວິທີໃຫ້ໂອນໃຫ້ມັນຖືກຕ້ອງນັ້ນ ເຮົາມາເບິ່ງກັນເລີຍວ່າເຮັດແບບໃດ. ກ່ອນອື່ນໝົດ ເຮົາເຂົ້າມາລະບົບ BCL One ກ່ອນ. ແລ້ວເຮົາເຂົ້າມາໂຕທີ່ວ່າຊ່ອງໂອນເງິນ ແລ້ວເຮົາກໍປ້ອນບັນຊີໃສ່. ຖ້າຜູ້ໃດຍັງບໍ່ຮູ້ເລກບັນຊີເນາະ ໃຫ້ໄປເບິ່ງຢູ່ໃນລະບົບ WePay Dollar ນີ້ ແລ້ວເຮົາເຂົ້າມາເບິ່ງຜູ້ໃຊ້ ເຂົ້າມາໂຕກ່ຽວກັບນີ້ ແລ້ວຈະເຫັນວ່າມີເລກບັນຊີຂອງບໍລິສັດຢູ່ ແລ້ວກໍມີຊື່ Venture Network ເນາະ. ແຕ່ວ່າຂອງຂ້າພະເຈົ້າເຄີຍໂອນຢູ່ແລ້ວ, ດັ່ງນັ້ນມັນຈະມີປະຫວັດການໂອນ, ແລ້ວຂ້າພະເຈົ້າຈະມາເລືອກເອົາຢູ່ປະຫວັດການໂອນເອົາ. ຂ້າພະເຈົ້າມາຄລິກໃສ່ Venture Network ເນາະ, ໂຕນີ້ Venture Network ແລ້ວກໍປ້ອນຈຳນວນເງິນທີ່ວ່າຕ້ອງການໂອນໃສ່ເນາະ. ສົມມຸດວ່າມື້ນີ້ຂ້າພະເຈົ້າຈະໂອນເງິນໄປ 50,000 ກີບເນາະ, 50,000. ແລ້ວກໍຕໍ່ໄປ ຄຳອະທິບາຍນີ້ເນາະ ສ່ວນຫຼາຍມັນຈະມາຜິດພາດໂຕຄຳອະທິບາຍນີ້ແຫຼະ ເພາະວ່າສະມາຊິກທີ່ເຂົ້າມາໃໝ່ແລ້ວ ເຂົາເຈົ້າບໍ່ໃສ່ຄຳອະທິບາຍໃສ່. ຄຳອະທິບາຍເນາະ ຕ້ອງໃສ່ ໜຶ່ງ ຢ່າລືມເລີຍເນາະ ຕ້ອງໃສ່ລະຫັດສະມາຊິກຂອງຕົວເອງ ແລ້ວກະຕາມດ້ວຍຊື່ທີ່ວ່າເຮົາໃສ່ຢູ່ໃນລະບົບຫັ້ນນະ. ຂອງຂ້າພະເຈົ້າເນາະ ຈະແມ່ນ 15151 ແລ້ວຕາມດ້ວຍຊື່ເນາະ, ຂ້າພະເຈົ້າຊື່ສົມຈັນເນາະ, ຂ້າພະເຈົ້າກໍໃສ່ຊື່ສົມຈັນ. ຕ້ອງໃຫ້ມັນເປັນແບບນີ້ເນາະ, ຖ້າມັນບໍ່ເປັນແບບນີ້ ລະບົບມັນຈະບໍ່ເອົາເງິນເຂົ້າລະບົບໃຫ້ເຮົາ. ກໍຄືວ່າລະບົບມັນຈະບໍ່ຮູ້ວ່າຕ້ອງການທີ່ວ່າຈະເອົາເງິນເຂົ້າລະບົບເລກລະຫັດໃດຫັ້ນນະ. ດັ່ງນັ້ນເມື່ອເຮົາໃສ່ລຽບຮ້ອຍເນາະ ເຮົາກໍຄລິກຕໍ່ໄປ ແລ້ວເຮົາມາອ່ານເບິ່ງວ່າມັນຖືກແທ້ບໍ່. ຖ້າມັນຖືກແທ້ແລ້ວກໍເຮົາກໍໂອນເລີຍ. ແລ້ວຂໍຢ້ຳອີກເທື່ອໜຶ່ງເນາະວ່າ ເຮົາຕ້ອງໄດ້ແຄປຈໍໄປໄວ້ເພື່ອເປັນຫຼັກຖານໃນການທີ່ວ່າເຮົາຈະໄປສັ່ງຊື້ພອຍ. ຖ້າບໍ່ແຄປຈໍໄປໄວ້ ເຮົາຈະບໍ່ມີຫຼັກຖານ. ຖ້າລະວ່າ ລະບົບມັນຈະບໍ່ເອົາເງິນເຂົ້າລະບົບໃຫ້ເຮົາຫັ້ນນະ, ມັນຈະເປັນແບບນີ້. ດັ່ງນັ້ນ ເຮົາກໍຕ້ອງແຄປຈໍໄປໄວ້. ລຽບຮ້ອຍເນາະ ແລ້ວກໍສຳເລັດ. ຫຼັງຈາກນັ້ນເມື່ອໂອນສຳເລັດແລ້ວ ເຮົາກໍເຂົ້າມາລະບົບ WePay Dollar ແລ້ວກໍມາສັ່ງຊື້ພອຍ. ເຂົ້າມາໜ້າຫຼັກແລ້ວເນາະ, ເຂົ້າມາຊ່ອງບໍລິການ ແລ້ວເຮົາກໍມາສັ່ງຊື້ພອຍ, ສັ່ງຊື້ພອຍຢູ່ບ່ອນນີ້ນີ້ເລີຍ. ແລ້ວເຮົາກໍປ້ອນຈຳນວນພອຍທີ່ວ່າເຮົາຕ້ອງການຈະສັ່ງຊື້. ມື້ນີ້ນີ້ຂ້າພະເຈົ້າໂອນໄປ 50,000 ເນາະ, ແລ້ວຂ້າພະເຈົ້າກໍຄລິກໄປ 50,000. ແລ້ວກໍເລືອກທະນາຄານ, ທະນາຄານການຄ້າເນາະ ຂອງຂ້າພະເຈົ້າ, ແລ້ວກໍເອົາຮູບຢັ້ງຢືນໃສ່, ແຄປຈໍໄວ້ເມື່ອກີ້ນີ້ ຢູ່ໃສເນາະ? ລ່າສຸດ ຮູບພາບ ຕົວນີ້ເນາະ ທີ່ວ່າຂ້າພະເຈົ້າແຄປຈໍໄວ້ ເອົາຮູບໃສ່ ແລ້ວກໍສັ່ງຊື້. ແລ້ວລະບົບຈະແຈ້ງເຕືອນຂຶ້ນມາວ່າ ທ່ານຕ້ອງການສັ່ງຊື້ WePoint ແທ້ຫຼືບໍ່? ເຮົາກໍຕົກລົງ. ແລ້ວລະບົບຈະເຕືອນຂຶ້ນມາອີກວ່າ ສັ່ງຊື້ WePoint ສຳເລັດແລ້ວ, ກະລຸນາລໍຖ້າ 50 ນາທີເນາະ. ໂຕນີ້ນີ້ເຮົາກໍຕ້ອງໄດ້ອົດໃຈລໍຖ້າກ່ອນ ເພາະວ່າລະບົບມັນຈະຄຳນວນຢູ່. ເຮົາກໍຕົກລົງ. ກະງ່າຍໆເນາະ ສ່ຳນີ້. ຖ້າລະວ່າຜູ້ໃດທີ່ບໍ່ເຂົ້າໃຈເນາະ ກະເມັ້ນຢູ່ໃນ YouTube ກໍໄດ້ ຢູ່ກ້ອງ YouTube ກໍໄດ້ ແລ້ວ ຫຼືວ່າສອບຖາມຄົນທີ່ວ່າສົ່ງຄລິບວິດີໂອນີ້ໃຫ້ທ່ານເນາະ ຫຼືວ່າຕິດຕໍ່ຫາຂ້າພະເຈົ້າກໍໄດ້ ໂດຍຕົງກໍໄດ້ ເຂົາເຈົ້າຈະສອນໃຫ້. ເຈົ້າ ຂອບໃຈ.